ໂອເຄ ຕໍ່ໄປເຮົາຟັງແບບສຽງແບບສົດໆເດີ. ໂອເຄ ນີ້ກໍຄືສຽງພິນໂປ່ງໄຟຟ້າລາຄາເລີ່ມຕົ້ນເດີທຸກຄົນເດີ. ສຳລັບໂຕນີ້ ດຽວເບິ່ງສະເປັກກັນເນາະ. ໄມ້ໜ້າ ແລ້ວກໍໄມ້ຫຼັງນີ້ຈະເປັນໄມ້ກະເດົາ ໄມ້ກະເດົາຊ້າງ ຫຼືວ່າໄມ້ກະເດົາປ່າເດີທຸກຄົນເດີ. ສ່ວນຄໍ ແລ້ວກໍຫວ່າງກາງນີ້ເນາະ ໂຕນີ້ ອັນນີ້ຈະເປັນໄມ້ກະເດົາຂົມ ໄມ້ກະເດົາຂົມທີ່ເຮົາກິນດອກມັນເດີ. ຄໍນີ້ ຫົວ ປະມານນີ້ ເປັນພິນໂປ່ງໄຟຟ້າຂະໜາດນ້ອຍເດີ. ໂອເຄ ສະເປັກຄ່າວໆ ອັນນີ້ຈະເປັນໄມ້ກະເລິມເດີ ຟິງເກີບອດ ໂຕນີ້ຈະເປັນໄມ້ກະເລິມ. ໃຜສົນໃຈກະຄອມເມັນສອບຖາມເບິ່ງໄດ້ເນາະ ເປັນແນວໃດສຽງພິນໜ່ວຍນີ້ ຄອມເມັນຄິດເຫັນ ສະແດງຄວາມຄິດເຫັນໄດ້ເດີທຸກຄົນເດີ. ຖ້າມັກກໍຝາກທຸກຄົນກົດໄລກົດແຊສະໜັບສະໜູນແດ່ເດີ. ບໍ່ຊື້ບໍ່ເປັນຫຍັງ ມີແຕ່ເບິ່ງຄລິບ ແລ້ວກະກົດຄອມເມັນກົດແຊໃຫ້ ເທົ່ານີ້ກໍເປັນການສະໜັບສະໜູນອີກຢ່າງໜຶ່ງເນາະ ທີ່ຈະຊຸກຍູ້ຜົນງານຝີມືຂອງຄົນລາວເຮົາເນາະທຸກຄົນ. ຂອບໃຈທີ່ມາເບິ່ງຄລິບເດີ.